ໂດຍ. ໂອ້ ໂອ້ຍ ບໍ່ຫ່ຽວເນາະ ໃຫ້ພໍ່ຊ່າງ. ໂອ້ ສາທຸ. ພໍດີວ່າທາງອ້າຍເພິ່ນຝາກມາໃຫ້. ໂອ້ຍເນາະ. ເພິ່ນໂທມາມື້ກີ້ນີ້. ໂອ້ຍ. ອ້າຍເພິ່ນບໍ່ຝາກມາໃຫ້. ແມ່ນ. ໂອ້ ເຫັນເງິນເດ້ງຂຶ້ນ. ໂອ້ຍ. 500 ບາດ. ໂດຍ. ໂອ້ ເປັນຂອງເຈົ້າ. ແມ່ນ. ແມ່ນຂອງຂ້ອຍບໍ່? ໂດຍ ຂອບໃຈຫຼາຍໆເດີ. ໂດຍ. ພໍດີວ່າເອົາ ແບບເລັວທັນໃຈດີ. ໂດຍ ໂອນປັບໄດ້ປັບອີ່ຫຼີ. ແມ່ນ. ນີ້ນະ ອະໄວຍະວະເຮົານີ້ມັນເປັນຫາງອອກມາເລີຍ ບໍ່ໄດ້ຮີດສິບ ແທ້ຈິງຮີດສິບຍ່າງໄປທາງໜ້າ. ມັນເຮັດຄືແບບ ບໍ່ ຂໍໂທດ ຄືຄວາຍມ້າຄວາຍຫຍັງນີ້ນະ. ເຮັດກະເດກະເດຕ່າງໆ ບໍ່ມີຫາງ. ໄປກາງບ້ານກໍໄປ ປູ້ ບໍ່ຈັກອາຍເນາະວ່າ. ເຂົາຄິດຕົວເອງນະ ເຂົາກໍບໍ່ໄດ້ທ້ວງມັນຫຍັງ ຈັກເຂົາເຫັນບໍ່ເຫັນຫຍັງ. ໃສ່ກະນຸ່ງສົ້ງເຈ້ຍໆຢູ່ນະ. ຊ່າງພັນແທ້. ເລກອອກໄດ້ມື້ນີ້. ຈັ່ງວ່າ ເອົາສຸ. ອ້າວ ທີໂທເນາະ ພີ່ນ້ອງເອີຍເນາະ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າ ພີ່ນ້ອງເອີຍ. ເຈົ້າເຮັດແຕ່ມື້ໃດນີ້ພໍ່ຊ່າງ? ໂອ້ ຕົວກໍ່ນີ້ກໍມື້ວານນີ້ຕອນແລງ. ໂອ້ ໂດຍ ໂດຍ ໂດຍ. ຕອນນັ້ນຫັ້ນປະມານສາມມື້ ສີ່ມື້ເລີຍແຫຼະ. ໂດຍ ສະບາຍດີເດີພໍ່ຊ່າງເດີ. ເຈົ້າ ສະບາຍດີບໍ່ໄລ. ໂດຍ ສະບາຍດີ. ເຈົ້າ. ໃຊ່ລູກຊາຍນະ? ຊາຍເມືອອີກແລ້ວ. ເອົ້າ ໃຊ່ຊິວ່າຊິຢູ່ຮອດວັນທີ 25. ເຫັນສາຍຟ້າໂທມາວ່າ ພໍ່ຊ່າງວ່າ ລຸງທະວີຮອດເຈົ້າອີກແລ້ວບໍ່ ວ່າບໍ່ໄດ້. ຂ້ອຍວ່າບໍ່ເຫັນໄດ໋. ພໍ່ກໍເອົາເງິນເກົ່າເງິນໃໝ່ແດ່ໃຫ້ເພິ່ນນີ້ກໍໄປອາລາດແລ້ວບາດ ເປັນຈັ່ງໃດ? ໂອ້ຍເນາະ. ເປັນຈັ່ງໃດ? ຈັກແນວເວົ້າແລ້ວພໍ່ກໍດີ. ວ່າຊິໃຫ້ມາຊ່ອຍ ບໍ່ຢູ່ຊ້ຳເນາະ. ບໍ່ຢູ່ຊ້ຳ. ກໍເພິ່ນຢູ່ກໍພໍໄດ້ເບົາມື. ໂດຍ. ບໍ່ຫຍັງກໍ ໂອ້ຍ ນີ້ເຈົ້າເອົາບລັອກອັນນັ້ນເລີຍບໍ່? ກໍຂຶ້ນມາແຕ່ລຸ່ມເລີຍ. ເຈົ້າບໍ່ໄດ້ໃຊ້ ເຈົ້າບໍ່ໄດ້ໃຊ້ອັນນັ້ນບໍ່? ບໍ່ ບໍ່ໄດ້ໃຊ້ທໍ່ ຖາມກໍ 200,000. 200,000 ແລ້ວບັດນີ້ເຮົາມາໄລ່ສີ່ທ່ອນ ມັນກໍສອງ ສີ່ ຫົກ ກໍ 600,000 ແຫຼະ ມາເບິ່ງ. ໂອ້ ເຈົ້າກໍ່ເອົາຂຶ້ນມາເລີຍ. ຕົວນີ້ແລ້ວ ຕົວນີ້ເຮັດເຮືອນໄທກວມເລີຍນະ. ໂດຍ. ບໍ່ເອົາຂຶ້ນໜັກ ເອົາສ່ຳໃດ ລານຕົວນັ້ນ ຄ່ອຍຂຶ້ນມາ. ສູດເອົາເນາະ ເອົາໃນນີ້ເລີຍພີ່ນ້ອງ. ຂຸດໄວ້ແຕ່ມື້ໃດຊະນີ້ນະ? ໂອ້ ເພິ່ນມາ ເພິ່ນພໍດີສວຍໂອກາດທັນເພິ່ນ ວ່າຊິຈ້າງເຂົາລຳແຫຼມ ລຳເອົາບ່ອນພໍ່ຂຸດຕະກີ້ຫັ້ນແຫຼະ. ເພິ່ນພໍດີລົດເຂົາຈົກໃຫ້ເລີຍ. ໂອ້ ໃຫ້ລົດຈົກໃຫ້ເລີຍ. 2 ບາດ 3 ບາດ ໃຫ້ເຂົາ 200,000. ທາງອະນາໄມໄດ້ຕໍ່ໄມ້ພ້ອມໄດ້ຫັ້ນແຫຼະ. ໂອ້ ພໍດີໄດ້ໂອກາດເລີຍເນາະ. ແມ່ນ. ເໝາະເຈາະເລີຍ. ມາລ້າງຫັ້ນແຫຼະ. ເອົາເປມາຜູກໄວ້ຕົວໜຶ່ງ ຂໍໃຫ້ເຈົ້ານອນ. ໂດຍ. ເຈົ້າມາເຂົ້າຫ້ອງນ້ຳກໍເຊັດໄວ້ໃຫ້ບາດ. ໂດຍ. ເອົາໄປຢູ່ເຂົ້າໂລດ. ນ້ຳເກັບສູບເອງນ້ຳ. ໂດຍ ບໍ່ເປັນຫຍັງດອກ. ຢ້ານວ່າມັນມາບໍ່ທັນໄດ້. ຂຶ້ນຢຽບໄດ້ລະບໍ່ນີ້? ໄດ້ແລ້ວ ຂຶ້ນໄດ້ແລ້ວ ໄດ້ແລ້ວ ແຕ່ວ່າອັນປູນແດງເດ້ ແດງຢູ່ດອກ. ໄດ້ຢູ່ ເປັນຕົວຂັນ ມັນມີທອງຄຳຫຼອດ. ອັນນີ້ ເອົາ ບັດເຈົ້າຊິເຈາະໝ່ອງນັ້ນລົງ ເຈາະລົງໝ່ອງ ແລ້ວ ຮຽບຮ້ອຍແລ້ວ ແຕ່ວ່າເພິ່ນຖົມໄວ້ ເພິ່ນອັດ ໄວ້ ອໍ ຖົມໄວ້ຊື່ໆ. ແມ່ນ ເພິ່ນເຮົາຂວັດ ເອົານ້ຳມາໃຫ້ເຮົາຂວັດ ຖອດທໍ່ອອກມາ ຊິໄປຊື້ຂອງງໍໃສ່ຕື່ມອີກ. ໂອ້ ຍັງມີຂອງງໍຫົວວິດມາຕັ້ງຢູ່ບ່ອນເກົ່າຫັ້ນແຫຼະ ຈັ່ງກັບເຮືອນນ້ອງນ້ອຍຫັ້ນລະ. ໂດຍ. ເຮືອນເຂົາ ນ້ອງອີນ້ອງອູຫັ້ນແຫຼະ. ມານີ້ຄືເກົ່າ ເຮັດຊ່ຳກັນເນາະ. ແມ່ນ ລຸ້ນກະພໍແຕ່ພໍຊ່າງນີ້ໄລ່ເບິ່ງວ່າຕ້ອງເທື່ອບຸ ຄັນວ່າປີໜ້າປີໃນໄດ້ເງິນເລີຍ ໄລ່ໃສ່ກະໂລເອົາ. ໂດຍ. ພໍດີໃຫ້ມັນເຂົ້າກະໂລ 2 ແມັດ 2 ແມັດຄູນ 2 ແມັດ 40 ໄລ່ເບິ່ງມັນຊິເບິດຈັກແກັດ ກະຢ່າມັນດອກ ຄະແນນມັນໄດ້ຫົວວິດໃສ່ກ່ອນ ໂບກກໍຍັງບໍ່ໄດ້ໂບກແມ່ນບໍ່ໄລ່ເອີຍ. ໂດຍ. ມັນອີງຕາມງົບ ທີນີ້ກໍໜັກແລ້ວພໍນີ້. ໂດຍ. ເຮັດນ້ອຍໆນີ້ຄືເບິດເງິນຫຼາຍແທ້ວະ. ໂອ້ ຈັກບໍ່ແລ້ວ ຈັກຄິດວ່າເຈົ້າເຮັດເຮືອນເກາະອັນນັ້ນກໍຍັງບໍ່ແລ້ວເນາະ. ແມ່ນ. ມັນຄິດໃຈ ພໍຊ່າງມາເບິ່ງແລ້ວນີ້ ເອົາກໍເບິດ 10 ປາຍລ້ານພຸ້ນແຫຼະ. ຊ່າງກໍເງິນ 7-8 ລ້ານພຸ້ນນີ້ແມ່ເມົາເລີຍ ທັງນັ້ນທັງນີ້ ຊື້ໄມ້ຊື້ຫຍັງເດ້ ຊື້ແຜ່ນອາລູຊິງອີກ. ໂອ້ ຍັງແຫຼະ ພໍ່ຊ່າງຈັກຊິໄດ້ແລ້ວ. ແຜ່ນລູກຊິງກໍເບິດຢູ່ 5 ລ້ານປາຍພຸ້ນ. ສ່ຳ 5 ລ້ານ 6 ລ້ານນີ້ກະ ໂອ້ ຂອງເຈົ້າມັນກໍບໍ່ກວ້າງຂອງຂ້ອຍເນາະ. ຂອງເຮົາມີຢູ່ເກົ້າແຜ່ນໜຶ່ງຂອງເຮົາ. ຈັກແມັດຫາ? ຈັກແມັດແຫຼະ. 118 ປະມານ ແມ່ນ 9 ແມັດປາຍ ຍັງບໍ່ໄດ້ເຊັກເບິ່ງຫຼັງຄາມັນ. ປະມານເຈັດຫຼືແປດນີ້ແຫຼະ. ເອົາ ນ້ອຍໆ ນີ້ລະຂ້ອຍ. ໂດຍ ນີ້ແຫຼະ. ບໍ່ໄດ້ແລ້ວ. ເມຍພາຢູ່ໃສກໍຢູ່ແຫຼະ. ໂອ້ ເຈົ້າຫາມາແຕ່ເຊໂປນບໍ່? ແມ່ນ ຫາຊິລົງມາວານນີ້ ເປັນໄຂ້ພໍ່ຊ່າງໄງ. ໂອ້ ຂຶ້ນໄປກໍບໍ່ໄດ້ຖ່າຍຮອດງານ ລົງມາກ່ອນວ່າບໍ່ໄຫວແລ້ວ. ບໍ່ແມ່ນແຕ່ລຸ້ນບ່າວຕູນນັ້ນ ຂຸດຕູນພຸ້ນບໍ່? ຂຸດໜູພຸ້ນບໍ່? ເຈົ້າຂຶ້ນໄປລຸ້ນນັ້ນບໍ່? ຂ້ອຍຂຶ້ນໄປນຳຫຼັງ ຂຶ້ນໄປໄດ້ມື້ໜຶ່ງ ແລ້ວກໍທາງບ່າວຕູນເພິ່ນກໍລົງມາ. ເພິ່ນມາຢູ່ວານນີ້ກໍດີ. ເວົ້າເລື່ອງຍັງເທຕັ້ງເສົາເຮືອນນ້ອງນ້ອຍຫັ້ນແຫຼະ. ເຈົ້າບໍ່ຊິໄປຕັ້ງ? ກໍວ່າເບິ່ງວ່າໃນນັ້ນແຫຼະ ວ່າຊິຍາດໄປ ພໍໄດ້ເງິນຕື່ມກັນ ມັນເບິດເງິນໃຊ້. ອັນນີ້ຄະແນນເຮົາມີເງິນ ເຮົາເຮັດວຽກເມື່ອຍຢາກຫຍັງ ເຮົາກໍຊື້ກິນໄດ້ ບໍ່ຫຼາຍເອີຍ. ໂດຍ. ມັນຂາດອາຫານ. ແມ່ນແຫຼະ. ຄົນເຖົ້າເລີຍເມື່ອຍ. ໂອ້ ບໍ່ວ່າແຕ່ຄົນເຖົ້າຄົນໜຸ່ມນະ ພໍ່ຊ່າງເອີຍ. ໂອ້ ໄປໃນຮ້ານເຂົານີ້ກະ ໂອ້ ເຂົາບໍ່ໄດ້ຂາຍໄດ໋ 10 20 ພັນໄດ໋ 30 40 ລາງເທື່ອມັນບໍ່ອີ່ມກໍ 50 ພຸ້ນແຫຼະ ຂ້ອຍ ແສນພຸ້ນແຫຼະ. ນ້ຳມັນກໍແພງຊ້ຳຄູ່ມື້ນີ້. ບໍ່ຈັກເວົ້າອີກ ກໍໄດ້ຈັງຫວະຂ້ອຍກໍ ລິດເທົ່າໃດເຂົາຂາຍຢູ່ພີ້ເດ? 30 ປາຍ 32 33. ເຮົາເຕີມຢູ່ບ້ານດົງມື້ວານນີ້ ລິດລະ 35. ຄືວ່າທາງນັ້ນແຮງແພງກວ່າເນາະ ຫຼືວ່າແນວໃດວະ ຫຼືວ່າມັນແພງຄືກັນກໍບໍ່ຮູ້ລະ. ບໍ່ຊ່າງກໍບໍ່ໄດ້ເຕີມດູ ບໍ່ໄດ້ໄປໃສ ລົດຫັ້ນ ລາງເທື່ອກໍຈົນຍ່າງເອົາ ເຂົ້າບ້ານເຈົ້າກໍຍ່າງ ອີ່ຕົນໂຕເອງນີ້ລະ. ອີ່ຕົນໂຕເອງບໍ່? ແມ່ນ. ດຽວວ່າອີ່ຕົນ ທີດຽວວ່າອີ່ຕົນລົດ. ບໍ່ແລ້ວ ອີ່ຕົນໂຕເອງບໍ່ມີເງິນໃຊ້ນີ້ແຫຼະ. ວ່າແຕ່ວ່າ ເຮີ້ຍ ຢາກກິນຫຍັງ? ບໍ່ມີແນວກິນກໍແລ່ນໄປຮ້ານເຂົາ. ພໍໄດ້ກິນນີ້ແຫຼະ. ຊື້ເອົາ ອັນນີ້ແຄ່ທຸແລ້ວ ບຸນເຮົາກໍມີແດ່ ເພິ່ນກໍຊື້ອາຫານການກິນມາ ກໍພໍໄດ້ກິນ. ໂດຍ. ວານຊືນກໍບ່າວພັດໄຊ. ນີ້ກໍເພິ່ນເອົາອາຫານມາໃຫ້ ຈັກມາຫຍັງ ເຫັນໃຫ້ແມ່ຊຸມຢູ່. ໂດຍ. ລູກຊາຍມາຊ່ອຍໄດ້ຈັກມື້ຫະ? ສອງ ສອງມື້. ມື້ທີສາມເມືອຈ້ອຍ. ມື້ທີສາມເມືອຈ້ອຍ. ສົງໄສ ມື້ມາຕະມິດກໍຄືແລ້ວ ສະປາຖ້ວນແລ້ວ. ນ້ຳມັນມີເດ້ໃນຂຸມ. ສະປາ ເບິດແລ້ວບໍ່ ໄອ້ປາໃນໜອງ? ຍັງພໍໄດ້ກິນຢູ່. ໂອ້ ພໍໄດ້ກິນຢູ່ ຄັນລົງ ຄອຍເຮັດເອົາ. ໂດຍ. ໄດ້ຢູ່ ບໍ່ໄດ້ຫຼາຍ. ໂດຍ. ນີ້ບ່າວແກ້ວມາກະໄດ້ຫົກເຈັດໂຕບໍ່? ນີ້ກະ ເຈັດແປດໂຕວ່ານີ້. ຊ່ຳຈະກິນຫັ້ນ ມີຢູ່ຂອງກິນ. ໂດຍ. ແຕ່ວ່າໃສ່ມອງປາໄວ້ຫັ້ນ. ໂດຍ. ພໍໄດ້ ພໍດີຜູ້ໜຶ່ງສອງຄົນນະ ມັນບໍ່ມີເວລາຫາ. ບໍ່ ມີແນ່ກໍພໍໄດ້ກິນ. ປາຊິວ ໂດຍ ກຸ້ງມີຫຼາຍແນ່ນະ. ບໍ່ໄດ້ເອົາຈັກເທື່ອ. ກຸ້ງກິນບໍ່ໄດ້ດອກ ເຮົາໄອຢູ່. ໂອ້ຍ ໄອແລ້ວແຫຼະ. ຍອມແລ້ວຄັນກຸ້ງ. ແລະມີໄຟມີຫຍັງຢາກລະເອືອບເກືອລະປີ້ງ ກະຕິກຫັ້ນ ປາປາກໄດ້ ກັບໄກ່ແຫຼະ ໝາຫາໃຫ້ກິນຄືນ. ໝາຫາໃຫ້ກິນ. ໂຍ ໝານເດ້ໝາເຈົ້າເນາະ. ຂ້າຕົວໜຶ່ງແລ້ວສູ່ຊ່າງຕຸກຂຶ້ນມາກໍ່ຊ່ອຍຕອນແລງເດ້. ບັດກິນເຂົ້າແລ້ວບັດຄົບມາອີກຕົວໜຶ່ງ. ມາແລ້ວຕາຍ ເອົ້າ ວ່າຕາຍເລີຍ. ຕາຍຢູ່ທີ່ຄົວຫັ້ນແລ້ວວ່າ ໄວ້ ໂດຍ. ຈະໃຫ້ມັນໃຫຍ່ກ່ອນວ່າ ໃຫ້ມັນແລ້ວຫ້ອງນ້ຳ ຊິສະຫຼຸບວ່າ ປີ້ງໄກ່ໃສ່ປາແດກ ໃຫ້ບ່າວໄລບ່າວຍາວມາ ແຕ່ນ້ອງທີມງານຫຼາຍຄົນມາກ່ອນ. ໂດຍ. ຍັງພໍໄດ້ກິນຢູ່ ຄັນເພິ່ນບໍ່ເສຍໄປນຳ ໃຫຍ່ແລ້ວເຮົາໄດ້ຮັກສາ ຄັນພໍ່ຊ່າງຢູ່ ໃຄຢູ່ ເພິ່ນຢູ່ຜູ້ດຽວ ຄືວ່າຫັ້ນລະ. ໂອ້ ຫຼັງນີ້ຊິແລ້ວແລ້ວເນາະ ຫຼັງນີ້ເນາະ. ແມ່ນ. ເພິ່ນເຮັດເອງບໍ່? ແມ່ນ ກໍ່ເອງລະ. ຊ່າງພໍຈະໄດ້ມຸງໄວ້ແລ້ວກໍມີແຮງນະ. ໂດຍ. ໄວ້ ທຸບໄປທຸບມານີ້ແຫຼະ. ຄືຍັງວ່າຜີອຳບໍ່ນອນຄືນ? ແມ່ນ ຈັກມັນຄັນ ມັນມາເຕັງຄືບັກໃຫຍ່ ຕິງຈົນເມື່ອຍ ທິກກະທິກມາ ເບິດຊົ່ວໂມງຮ້ອງ ເມຍກໍບໍ່ຮູ້ເມື່ອແນວ ບໍ່ໄກແທ້ ເມຍກໍໄດ້ໃຫ້ເມຍປຸກເອົາ. ແລ້ວບໍ່ແມ່ນເມຍບໍ່ເຕັງ? ບໍ່ແລ້ວ ຢູ່ຄົນລະບ່ອນ ເພິ່ນແລ້ວວ່າມານອນຢູ່ພີ້ແມ່ວ່າ ວ່າເລີຍມານອນຄືນ ເມຍນອນຢູ່ຖຽງພຸ້ນ. ແມ່ນ ກໍບອກເຈົ້ານອນຢູ່ນີ້ ເກົ່ານະ ວ່າບໍ່ໄດ້ນອນໃກ້ເມຍ ຄືບໍ່ໄດ້ເປັນຫຍັງວ່າ ໃກ້ໆກັນ ແຕ່ວ່າເພິ່ນຮ້າຍ ບໍ່ໃຫ້ ຢາກໃຫ້ນອນໃກ້ກັນບໍ່ ຂ້ອຍວ່າເບິ່ງແລງກ່ອນວ່າ ແຕ່ເພິ່ນມາແລ້ວນອນ ຊິນອນນຳ ເພິ່ນບໍ່ມານອນ ຂ້ອຍນຳເມືອນອນຢູ່ເຮືອນພຸ້ນແຫຼ້ວ ຢູ່ກະຕູບພຸ້ນແຫຼ້ວ ຊໍແລ້ວຂ້ອຍວ່າ ມັນລະເມື່ອຍ ເພື່ອເຊົ້າມາແລ້ວ ບໍ່ແລ້ວ ຜີຫວດຫຍັງ ມັນໜຶ້ງເຂົ້າ ຄິດວ່າຊ່າງເປັນ ໜຶ້ງເຂົ້າ ໜຶ້ງນ້ຳ ໜຶ້ງຢູ່ພີ້. ໂອ້ຍ ຢູ່ພຸ້ນກະພວກກິນມັນຄ້າງມັນດອກໝົດແຫຼະ ບໍ່ໄດ້ຊື້ຜ້າແອ້ມ ຜ້າກະຈາດແອ້ມ ຍັງບໍ່ໄດ້ມີເວລານະ ຫຼາຍບ່ອນບີບບ່ອນແບ່ງແຫຼະ ພັກກ່ອນ ພັກເບຣກໄປນຳ. ມາມື້ນີ້ຊິຂຶ້ນເໜືອພຸ້ນບໍ່? ຊິຂຶ້ນໄປເຮືອນນ້ອງນ້ອຍພຸ້ນບໍ່ ຫຼືແນວໃດ? ວ່າຊິຂຶ້ນໄປຢ້ຽມໄປຢາມເບິ່ງຢູ່. ມີຫຍັງກະແຊັດແດ່ ເພິ່ນວ່າ ໂດຍ ຄືວ່າວັນທີ 13 ບໍ່ ບໍ່ຊ່າງ ແມ່ນບໍ່? ເບິ່ງມາ ຫ້ວຍ ວັນທີ 13 ຢ້ານມັນເປັນມື້ນີ້ບໍ່ ຫຼືໃດ ຟັງເບິ່ງ ຍັງບໍ່ໄດ້ອ່ານຂໍ້ຄວາມ ໂດຍ ໃສ່ ໄປຝາກເງິນມາເຈົ້ານີ້ເອົາ. ໂອ້ຍ ບໍ່ຫ່ຽວເນາະ ໃຫ້ພໍ່ຊ່າງ. ໂອ້ ສາທຸ ພໍດີວ່າທາງອ້າຍເພິ່ນຝາກມາໃຫ້. ໂອ້ຍເນາະ ເພິ່ນໂທມາມື້ກີ້ນີ້. ໂອ້ຍ ອ້າຍເພິ່ນບໍ່ຝາກມາໃຫ້? ແມ່ນ. ໂອ້ ເຫັນເງິນເດ້ງຂຶ້ນ ໂອ້ຍ 500 ບາດ. ໂດຍ. ໂອ້ ເປັນຂອງເຈົ້າ? ແມ່ນ. ແມ່ນຂອງຂ້ອຍບໍ່? ໂດຍ ຂອບໃຈຫຼາຍໆເດີ. ໂດຍ ພໍດີວ່າເອົາ ແບບເດ້ ທັນໃຈດີ ໂດຍ ໂອນປັບໄດ້ປັບອີ່ຫຼີ. ແມ່ນ ພໍດີວ່າເອົາ ບໍ່ໄດ້ກົດໄປຫຍັງເລີຍ ເອົາເລກບັນຊີນຳສາວບຸນເພິ່ນ ໂດຍ ພີ່ນ້ອງເອີຍ. ໂດຍ ຊິໃຫ້ເພິ່ນໄດ້ເອົາໃຫ້ເລີຍ ເພາະວ່າ ໂດຍ ຊິໄດ້ພໍ້ກັນເປັນເດືອນ ໂດຍ ສອງເດືອນ ພໍ້ກັນ. ຊ່ວງນີ້ມັນແຮງອອກມາຍາກເນາະ. ຂ້ອຍເປັນຄົນແບບເວົ້າຍາກກວ່າໝູ່ຂ້ອຍ. ໂດຍ ບໍ່ໄດ້. ເອົາ ໂອເຄ ຂອບໃຈຫຼາຍໆເດີ ສາວບຸນເດີ. ໂດຍ ໂດຍ ຊິກັບແລ້ວບໍ່? ຊິເຂົ້າໄປເບິ່ງນີ້ກ່ອນ. ໂອ້ ລູກສະແຕວບໍ່? ໂດຍ ໂດຍ. ອໍ ຂ້ອຍກໍຍັງບໍ່ໄດ້ໄປເບິ່ງຢູ່. ດຽວໄປເບິ່ງກ່ອນວ່າເພິ່ນ ໂດຍ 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 ໂອເຄ ໂດຍ ໂດຍ ໂດຍ. ໄປ ໄດ້ເງິນແລ້ວໄປທາງນັ້ນກໍໄປໄດ້ບໍ່ໄລ່ເລີຍ ຫ້ອງນ້ຳກໍຊິແລ້ວລະ ມາຫຍອກກັນແຊວກັນ. ໂດຍ. ອໍ ຄິດວ່າມາຊ່ອງເບິ່ງພໍ່ຊ່າງ ຢ້ານວ່າກັບເມືອຊະເນາະ ວ່າ ໂດຍ ຄິດວ່າຢ້ານເຈົ້າລົງມາແຕ່ເຊໂປນ ຂ້ອຍຫັ້ນນາ. ລົງມາມື້ວານນີ້ເຮົານະ. ດຽວກໍດຶກໃຫ້ມັນແລ້ວ ມື້ນີ້ຈັກຊິແລ້ວຫຼືບໍ່ນີ້. ງໍເຫຼັກໃສ່ໃນນີ້ເນາະ. ແມ່ນ. ເພື່ອບໍ່ໃຫ້ມັນຍາກເດ້ ມັນບໍ່ມີເສົາ. ໃຊ້ປູນເບິດແລ້ວບໍ່ປູນ? ເບິດແລ້ວໃດ ບໍ່ມີເດ້ ຍັງເຄິ່ງດຽວ ເອົາມາເທື່ອລະໜ້ອຍ ມື້ວານນີ້ ໄປຊື້ສອງຊອກບາດນີ້. ຈົ່ງໄວ້ໃຊ້ຕົວເອງແດ່ວ່າ ຍັງເງິນກໍບໍ່ຫຼາຍ ແລ້ວກໍເລີຍຍາກຊື້ແບບນີ້. ແປດສອບເດ້ ຍັງເຫຼືອສອງ ປູນແດງຕົວເທພື້ນນີ້ ແລ້ວ ເຮົາໄປເຮັດຂອງໝູ່ນະ ໃຄແນ່ຂ້ອຍນະ ມັນເຮັດໃຫ້ໝູ່ຊື່ໆເລີຍ ເຮັດຕົວຂອງຕົວເອງໄດ້ຊື່ເລີຍ. ໂດຍ. ຈັກແລ່ນຢາ ໃຄແຕ່ບໍ່ໄດ້ຈ້າງໝູ່ນຳ. ໂດຍ. ໝູ່ມາຊ່ອຍກໍໄດ້ໃຫ້ໝູ່ຫັ້ນແຫຼະ ກໍໄດ້ໃຫ້ເຂົາຊື້ນ້ຳມົງນ້ຳມັນເຂົາ. ໂດຍ. ຊື້ແນວຢູ່ແນວກິນ ບໍ່ໃຫ້ເວັ້ນ. ໂອ້ ເບິດນີ້ຢາກແລ້ວໜ້ອຍໜຶ່ງພຸ້ນໃດ໋. ຫຼາຍເຕີບເດ້ ຍັງຫຼາຍເຕີບເນາະ. ວ່າຈະໄປຊື້ໂຮງງານນັ້ນແຫຼະ ຫຼຽວເບິ່ງເງິນມັນຄືບໍ່ຫຼາຍເລີຍ. ຊື້ເອົາເທື່ອລະສອບສອງສອບນີ້ລະ. ຊື້ຢູ່ໃສ? ນີ້ຮ້ານທາງແວ່ບ້ານກົກຕານນີ້. ໄປ. ໂດຍ ບໍ່ຊ່າງຍັງກໍ່ປູນໄປບໍ່ໄດ້ເດີ. ມີຫຍັງເດ້ເນາະ ກິນໝາກລະມຸດຫຼາຍຢູ່ບໍ່? ເຂົ້າໄປກິນໝາກລະມຸດບໍ່? ບໍ່ໄດ້ ດົນໆກໍພໍເຂົ້າຢູ່. ດຽວນີ້ທາງກໍບໍ່ເປື້ອນ ໄຄແດ່. ໂດຍ. ແຕ່ວ່າມັນເພນຳເພິ່ນສ້ອມແຊມເລີຍກໍໂອເຄຢູ່ໄດ໋ ບໍ່ໄລ່. ໂດຍ. ເບິ່ງຍາມຝົນພຸ້ນລະ ເບິ່ງຍາມຝົນພີ່ນ້ອງ. ມຍກໍ່ຊ່ອຍກໍລາວວ່າບໍ່ເປັນລາວ ວ່າກໍ່ປູນໃຫ້ນະຢາລາວ ເຮົາຍັງບໍ່ເປັນເລີຍພໍ່ຊ່າງເອີຍ ໃຫ້ຮຽນນັ້ນແຫຼະ ບຸນທະວີລາວກໍຍັງເຮັດກະຄອກກະແຄກບໍ່ໄດ້ ໄປກະບິດກະບໍ່ງາມຫັ້ນແຫຼະ ເຖິງໄປກະງາມຢູ່ ເອົາກະດ້ານຕີນກະດ້ານມືມັນຫາກຄ່ອຍເປັນດອກ ໂອ້ຍ ພໍ່ຊ່າງກໍໄປຮຽນນຳເຂົາ ເຂົາບໍ່ໄດ້ບອກ ເຮົານີ້ແຫຼະເຮັດເອງໄປ ດື້ເອົາໃຫ້ໄດ້ເນາະ ໂອ້ ລາງເທື່ອກໍລືມໄປ ຮຽນໄປພ້ອມ ເຮັດໄປນຳ ຄິດວ່າລົດບ່າວໄລ ມາເບິ່ງ ຄິດວ່າບ່າວໄລຊື້ຄັນໃໝ່ບໍ່ ໃຊ່ ລົດຊື້ຄັນໃຫຍ່ແລ້ວ ຫ້ວຍ ຄັນນ້ອຍນີ້ກໍຢອກ ໃຫ້ພໍ່ຊ່າງຢືມຂີ່ແລ້ວວ່າ ລົດຄັນໃຫຍ່ນີ້ບໍ່ ໂອ້ຍ ຈັກຍາມໃດ ຈັກປີໃດພໍ່ຊ່າງເອີຍ ຊື້ລໍ້ມັນນີ້ຍັງບໍ່ພໍຢູ່ ມີວາສະໜາຂີ່ຄືໝູ່ຢູ່ບໍ່? ແມ່ນ ຄືພໍ່ຊ່າງນີ້ແຫຼະ ພໍໄດ້ເຮືອນຢູ່ນຳໝູ່ກໍສາທຸບຸນແຫຼະ ໂດຍ ນະ ປ່ອຍໄປ ແຕ່ບຸນມີກໍພໍໄດ້ຢູ່ ໂດຍ ໂອ້ ສາທຸແລ້ວ ເພິ່ນໄດ້ຊ່ອຍຊ່ຳນີ້ ພໍໄດ້ມື່ນຫູມື່ນຕາ. ຄັນມັນຊື້ເລກມື້ນີ້ຫັ້ນ ຂ້ອຍມັກເລກ ຂ້ອຍຊິຊື້ເອົາເລກມ້າບໍ່ ຫຼືເລກໝາບໍ່? ຊື້ມັກເລກຫຍັງພໍ່ຊ່າງ? ເປັນເລກມ້າເລກໝາ ເລກມ້າເລກໝາ ຝັນແບບມັນແປກໆຫັ້ນນະ ເຮົາບໍ່ເຄີຍຝັນຈັກເທື່ອ ຝັນແນວໃດ? ຝັນວ່າເວົ້າຂໍໂທດນຳເຈົ້າ ຝັນວ່ານຸ່ງຊົງຢູ່ ແຕ່ວ່າເວົ້າຂໍໂທດນຳ ແບບວ່ານີ້ນະ ອະໄວຍະວະເຮົານີ້ມັນເປັນຫາງອອກມາແລ້ວ ບໍ່ໄດ້ຮີດສິບ ແທ້ຈິງຮີດສິບຍ່າງໄປທາງໜ້າ ມັນຄືແບບ ເວົ້າຂໍໂທດ ຄືຄວາຍມ້າຄວາຍຫຍັງນີ້ນະ ເຮັດກະເດກະເດຕ່າງໆ ບໍ່ມີຫາງ ໄປກາງບ້ານກໍໄປ ປູ້ ບໍ່ຈັກອາຍແທ້ເນາະວ່າ ເຮົາຄິດຕົວເອງນະ ເຂົາກໍບໍ່ໄດ້ທ້ວງມາຫຍັງ ຈັກເຂົາເຫັນບໍ່ເຫັນຫຍັງ ແທ້ກໍນຸ່ງຊົງເຈ້ຍໆຢູ່ ຊ່າງຝັນແທ້ ເລກອອກໄດ້ມື້ນີ້ ຈັ່ງວ່າ ເອົາຊຸ ມາຊື້ເບິ່ງຜູ້ມັກ ຂ້ອຍມັນບໍ່ເຄີຍຊື້ ເຈົ້າບໍ່ເຄີຍຊື້ບໍ່? ບໍ່ ຊື້ແນວແບບເຮົາ ແນວມັນໝູ່ບໍ່ມັກຫັ້ນແຫຼະ ໂດຍ ຊື້ຂອງຄົບຂອງກິນ ເສຍຄ່າຫັ້ນຄ່ານີ້ ຟືນໄຟ ອັນນັ້ນອັນນີ້ນີ້ ຢູ່ ຊື້ບັດໂທລະສັບແຫຼະ ລາງເທື່ອພໍໄດ້ເບິ່ງ ລາງເທື່ອຄາວດຽວເບິດແລ້ວໄດ໋ ເຂົ້າຢູທູບນະ ໂອ້ ໃຜວ່າ ເປືອງ ສະໝັກລາຍເດືອນໂລດ ເບິ່ງເງິນເບິ່ງຫຍັງນີ້ແຫຼະ ຄັນເທົ່າໃດ ສະໝັກລາຍເດືອນ ຈັກເດືອນເທົ່າໃດ? ເອົາເດືອນ 200,000 ໂລດ ມັນແຮງ ໂອ້ ແນວນັ້ນບໍ່? ແມ່ນ ຄັນວ່າເດືອນລະແສນນີ້ ຫຼືເດືອນ 60-70 ນີ້ບໍ່ເຫິງ ປີນີ້ລວຍ ເບິ່ງກໍພໍດີລຳບາກ ໃຫ້ເຮົາເດືອນ 200,000 ນີ້ ໂດດຄລິບໂດດຫຍັງໄດ້ສະບາຍເດ້ ໂອ້ ກຸ້ມເດືອນນະ ພວກ ຄັນເຕີມ 10,000 ນີ້ໂຫຼດຄລິບໄດ້ແຕ່ຄລິບດຽວເດ້ ຂອງເຮົາ ແຮງກະເຕັກເນາະ ໂອ້ ໄຫວລະ ສະບາຍ ອົດເອົາແຕ່ນີ້ແລ້ວວະ ຕ້ອງເຕີມລາຍເດືອນເອົາເຮົານະ ບໍ່ຊ່າງ ບໍ່ມີເວລາເບິ່ງແລ້ວ ຊ່ຳນີ້ຍັງບໍ່ໄດ້ຈັບໂທລະສັບແຕ່ເຊົ້າ ຈັກໃຜໂທ ຈັກໃຜບໍ່ໂທແຫຼະ ໄຄກວ່າເຮົາຊິໄປເຕີມໄອ້ນັ້ນແຫຼະ ໄຄກວ່າເຮົາຊິເຕີມເທື່ອລະ 10,000 ນະ ເດືອນ ເອົາບັດເຂົ້າບັດດຽວລົງເລີຍເນາະ ແມ່ນ ເບິ່ງກ່ອນ ໄດ້ເງິນອີກກ່ອນ ຊິຍ້ອງມັນ ເຕີມ 200,000 ນະ ມັນຢູ່ກຸ້ມເດືອນເດ້ ເຮືອນນ້ອງອູນ້ອງອີບໍ່ໄດ້ມີເຮັດຕໍ່ເລີຍບໍ່? ກໍມີແຕ່ງົບໄມ້ເພິ່ນ ເພິ່ນຍັງມີແຕ່ງົບໄມ້ ເພິ່ນເວົ້ານະ ແຕ່ວ່າທາງພໍ່ຊ່າງນີ້ກໍຍັງຕໍ່ບໍ່ຕໍ່ກໍເພິ່ນຍັງບໍ່ໄດ້ວ່າ ພໍ່ຊ່າງກ່ຽວເຮັດຢູ່ດອກໂຕນີ້ກໍດີ ແຕ່ວ່າເບິ່ງເບົາລີເພິ່ນຍັງຄາ ມື້ນັ້ນກໍເຫັນເພິ່ນ ແມ່ເພິ່ນບໍ່ສະບາຍວ່າ ແມ່ນ ຕອນນີ້ກໍ ໂອ້ ພີ່ນ້ອງເອີຍ ທາງເບົາລີເພິ່ນກໍ ແມ່ເພິ່ນບໍ່ສະບາຍເນາະ ໂທແຊັດຫາເພິ່ນຢູ່ ເພິ່ນວ່າໃຄແດ່ ເຮົາເບິ່ງໃນຄລິບເພິ່ນກໍເບິ່ງ ມື້ເພິ່ນໄຫ້ຫັ້ນແຫຼະ ຂ້ອຍເບິ່ງ ໂອ້ ພໍ່ຊ່າງຈົນນ້ຳຕາຄຸຍ. ໂດຍ. ບໍ່ເຫັນບ່າວລີໄຫ້ ໄຫ້ຈັກເທື່ອ ມີແຕ່ຍິນແຕ່ສຽງຫົວ ບັດນັ້ນ ໂດຍ ແມ່ນສ້າງຄອນເທັນບໍ່ວະ ມາເບິ່ງ ໂອ້ ແມ່ນອີ່ຫຼີວະ. ແມ່ລາວບໍ່ສຳບາຍເນາະ ຄວາມໄປສົ່ງ ແຕ່ກໍເບິ່ງ ຕິດຕາມເບິ່ງຄລິບຢູ່ພີ່ນ້ອງເອີຍ ກະແມ່ລາວກະອອກຈາກຫ້ອງຜ່າຕັດແລ້ວເນາະ. ໂດຍ. ເອົາ ຕັດຄໍບໍ່ ອັນນັ້ນຍັງບໍ່ ຂໍໂທດນຳ ຕັດອັນນັ້ນ ອັນນັ້ນຜ່າຕັດຫຍັງ ຢູ່ໃນ ເປັນຄໍໜຽງບໍ່ ຫຼືແບບໃດວະ? ອະດີດານຄໍບໍ່? ຈັກຈັ່ງໃດແຫຼະ. ຄືວ່າຢູ່ໃນເບື້ອງຊ້າຍບໍ່ ຫຼື ຕ້ອງຟອກໄຕຟອກຫຍັງເດ້. ໂອ້ ດຽວນີ້ຍັງຟອກໄຕເພິ່ນວ່າ ເປັນສ້າງເປັນຄື ເອົາ ຈັ່ງໃດກໍຂໍໃຫ້ເຊົາໄວໆເດີເນາະ. ໄວແຫຼະ ພາວະນາໃຫ້ເພິ່ນສຸຂະພາບແຂງແຮງ ຈັ່ງເຫັນໜ້າເພິ່ນ ເກົາຫຼີກໍຊິໄດ້ມາຫາພວກເຮົາແດ່. ໂດຍ. ເພິ່ນກໍ ໂອ້ ຫິວຢູ່ຫິວນອນໃນລາວກໍດີ. ແມ່ນ. ເບິ່ງໃນຄລິບກໍ ໂອ້ ດຽວບໍ່ໄດ້ຄືເກົ່າພຸ້ນແຫຼະ. ໂດຍ. ຄົນຫິວນອນ. ແມ່ນ ບໍ່ຕິໃຜແລ້ວພີ່ນ້ອງເອີຍ. ເລື່ອງນີ້ບໍ່ເກີດກັບໃຜກໍບໍ່ຮູ້ພີ່ນ້ອງເອີຍ. ມັນເປັນນ້ຳຮ້ອນເລີຍຂ້ອຍໄອ ໄອອີ່ຫຼີລໍ ຈົນເຈັບເບິດໜ້າທ້ອງເຮົານີ້. ມັນຫາຍຂາດບໍ່ໄດ້. ມັນເຮົາໄປ ອາກາດມັນມີການປ່ຽນແປງກະທົບຢູ່ຕະຫຼອດ. ແລ້ວມັນກໍເປັນຊຳເຮື້ອອີກ. ໄດ້ພັກຜ່ອນໃຫ້ຫຼາຍ ເວົ້ານັ້ນແຫຼະ ຕ້ອງນ້ຳແຫຼະເປັນຫຼັກ. ນ້ຳມັນ ປຕທ ນ້ຳມັນຂອງໄທເດ້ເນາະ. ເປັນຂອງລາວເດ້. ໂອເຄ ໄປຊະເນາະພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນພີ່ນ້ອງເອີຍ. ສະບາຍດີ ໂດຍ ໂດຍເນາະ ເນາະ. ບ່າວຍາວກໍຈັກຊິອອກມາຫຼືບໍ່ ບ່າວຕູນໂທຫາກີ້ນີ້ກໍເປັນໄຂ້ ບ່າວຕູນກໍ ບ່າວຕູນ ໂອ້ ເປັນໄຂ້ ບ່າວຕູນກໍ ໄຂ້ປ່ຽນແປງອາກາດ. ໂດຍ ມີແຕ່ຄົນເປັນໄຂ້ພີ່ນ້ອງເອີຍ ຊ່ວງບ່າວໄລກໍຂຶ້ນໄປເໜືອກໍຈົນບໍ່ໄດ້ເຮັດວຽກເຮັດງານພີ່ນ້ອງເອີຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ.